ດັບກິ່ນໂຖຫ້ອງນ້ຳໂດຍການໃຊ້ສາມຢ່າງທີ່ມີຢູ່ໃນເຮືອນແບບງ່າຍໆ. ຢ່າງທີໜຶ່ງເລີຍກໍຄືສະບູ ຍີ່ຫໍ້ໃດກໍໄດ້ ກິ່ນໃດກໍໄດ້ ເລືອກເອົາຕາມທີ່ເຮົາມັກເລີຍ. ສອງ ກໍຄືຢາຖູແຂ້ວ ເລືອກເອົາຍີ່ຫໍ້ໃດກໍໄດ້ຕາມທີ່ເຮົາມັກເລີຍ. ແລ້ວອັນສຸດທ້າຍກໍຄືຜ້າອັດປາກ ຈະເລືອກເອົາແບບທີ່ໃຊ້ແລ້ວ ຫຼື ຍັງບໍ່ທັນໃຊ້ກໍໄດ້. ເຊິ່ງວ່າສະບູຈະຊ່ວຍໃຫ້ຫ້ອງນ້ຳເຮົາມີກິ່ນຫອມຕິດທົນຂຶ້ນ ແລະ ຊ່ວຍລ້າງທຳຄວາມສະອາດ. ສ່ວນຢາຖູແຂ້ວກໍຈະຊ່ວຍລ້າງຄາບຫີນປູນ ຫຼື ຄາບເຫຼືອງທີ່ມັກຕິດຕາມຂອບໂຖສ້ວມຂອງເຮົາ. ເຊິ່ງວິທີເຮັດກໍງ່າຍໆເລີຍ, ສາມາດເບິ່ງໄດ້ຕາມຄລິບນີ້ເລີຍ, ກໍຄືເອົາສະບູທີ່ເຮົາມີນັ້ນມາຊອຍ, ມາຕັດ ຫຼື ມາຂູດເຮັດເປັນຕ່ອນມຸນໆ. ຫຼັງຈາກນັ້ນກໍເອົາຜ້າອັດປາກມາຕັດຂ້າງໜຶ່ງ ແລ້ວກໍແກະເອົາລວດຫັ້ນອອກ, ແຕ່ລວດຫັ້ນຢ່າຟ້າວຖິ້ມເດີ້ ເພາະເຮົາຈະເອົາມາມັດບັດສຸດທ້າຍ ແລ້ວເຮົາກໍມາພີຜ້າອັດປາກນີ້ອອກ. ຫຼັງຈາກນັ້ນເຮົາເອົາສະບູໃສ່ແລ້ວ ເຮົາກໍບີບຢາຖູແຂ້ວໃສ່, ເຮົາກະເອົາກໍໄດ້ ອາດຈະປະມານໜຶ່ງບ່ວງແກງ. ຫຼັງຈາກນັ້ນເອົາລວດທີ່ເຮົາເອົາອອກໄປມື້ກີ້ນີ້ ເອົາມາມັດໆໆເນາະ, ແລ້ວຫຼັງຈາກນັ້ນເຮົາກໍສາມາດເອົາໄປຫ້ອຍໃສ່ຊັກໂຄກໄດ້ເລີຍ. ເຊິ່ງວ່າຢ້ຳເດີ້ວ່າໃຫ້ຫ້ອຍ ໃຫ້ເອົາຫູທີ່ວ່າເຮົາຍັງບໍ່ທັນໄດ້ຕັດຫັ້ນນະ ພາດໃສ່ຫົວຊັກໂຄກເນາະ, ບໍ່ໃຫ້ຖິ້ມລົງໄປທັງກ້ອນເລີຍ. ແຄ່ນີ້ກະຈະຊ່ວຍໃຫ້ຫ້ອງນ້ຳເຮົາມີກິ່ນຫອມຂຶ້ນ ແລ້ວກໍຊ່ວຍທຳຄວາມສະອາດອີກດ້ວຍ. ເຊິ່ງວ່າວິທີນີ້ສາມາດຢູ່ໄດ້ 2 ຫາ 4 ອາທິດ ແລ້ວເຮົາກໍປ່ຽນອັນໃໝ່. ວິທີນີ້ກໍເປັນວິທີປະຢັດຄ່າໃຊ້ຈ່າຍສຳລັບແມ່ບ້ານໄດ້ດີອີກວິທີໜຶ່ງເດີ້. ອາດຈະລອງເອົາໄປໃຊ້ເບິ່ງ. ອັນນີ້ກໍມີຫ້ອງນ້ຳສອງຫ້ອງ ກໍເລີຍເຮັດສອງຖົງ. ເອີ້ນອີກຢ່າງໜຶ່ງກໍອາດຈະເອີ້ນວ່າ DIY. ຜ້າອັດປາກທີ່ຍຸ້ຍເຮັດນີ້ກໍແມ່ນຜ້າອັດປາກທີ່ໄດ້ໃຊ້ແລ້ວອີກດ້ວຍ.